ໄປ ເຮັດໃຫຍ່ໆກວ່ານີ້ ພ້ອມບໍ່ແມ່ອອກ? ຮະ? ພ້ອມເນາະ ເປັນກຳລັງຫຼັກໃຫ້ແມ່ອອກເດີ ເຮັດໃຫຍ່ກວ່ານີ້ ເຮັດກວ້າງກວ່ານີ້ ໜຶ່ງ ກໍເອົາທັງລາທັງການເຂົ້າມານຳ ສອງ ຍາທ່ານກໍຢາກໃຫ້ເອົາທັງຮີດຄອງນີ້ແຫຼະ ເຂົ້າມາເສີມເຂົ້າໄປນຳອີກຕື່ມເນາະ ເອີ້ນວ່າເປັນກຳລັງຫຼັກໜຶ່ງ ທີ່ຈະເຮັດໃຫ້ສັງຄົມເຮົານີ້ ເອີ້ນວ່າສົນໃຈໃສ່ໃຈກ່ຽວກັບເລື່ອງການໃຫ້ທຶນການສຶກສານະ. ອັນນີ້ຍາທ່ານນີ້ດີໃຈນຳເນາະ ດີໃຈ ຄູບາອາຈານທີ່ໄປຮຽນນັ້ນນະ ມີແຕ່ລູກມີແຕ່ຫຼານບ້ານເຮົານີ້ແຫຼະ ເຂົາໄຕ່ເຕົ້າໄປດ້ວຍຄວາມສັດທາ ຄວາມຮັກກັບການສຶກສາ ແລະກໍຄວາມສັດທາບວກກັບຄວາມສັດທາໃນຄຳສອນຂອງພຸດທະເຈົ້າ. ນີ້ບາງອົງນີ້ເປັນເນນໄປຮຽນ ປະໂຫຍກ 1 ປະໂຫຍກ 2 ປະໂຫຍກ 3 ໄປເນາະ. ອັນນີ້ຊື່ນໃຈນຳຫຼາຍໆ ແມ່ອອກເນາະ ເພາະວ່າບ້ານເຮົາເປັນເມືອງພຸດ ແຕ່ວ່າຊັ້ນຈະຫຼາຍຮ້ອຍປີ ແຕ່ກີ້ເຮົາກໍມີໂຮງຮຽນບາລີນະ ບ້ານເຮົາ ກໍຍ້ອນມີການປ່ຽນແປງເນາະ ມັນກໍເປັນທຳມະຊາດເນາະ. ຄັນເວົ້າວ່າເປັນທຳມະ ກໍວ່າໃຫ້ມອງເປັນທຳມະ ເກີດຂຶ້ນ ຕັ້ງຢູ່ ດັບໄປເນາະ. ເກີດຈາກຕ່ຳຂຶ້ນສູງ ມັນກໍລົງ ຂຶ້ນສູງສຸດແລ້ວມັນກໍລົງ ລົງແລ້ວມັນກໍເກີດຂຶ້ນອີກ ມັນກໍເປັນຂອງ ຄັນມອງໄປແບບນັ້ນ ມັນກໍເປັນທຳມະຊາດມັນ. ແຕ່ກີ້ລະບົບການສຶກສາບ້ານເຮົານີ້ ລະວ່າເລື່ອງທາງທຳນີ້ ແຕ່ 50 ປີຂຶ້ນຫຼັງໃດ໋ ເວົ້າແຕ່ 50 ປີຂຶ້ນຫຼັງນັ້ນ ບ້ານເຮົາກໍບໍ່ແມ່ນວ່າດ້ອຍເດ້ ການສຶກສາດ້ານທາງທຳນະ ມີໂຮງຮຽນບາລີ ມີໂຮງຮຽນມະຫາຈົບ ຮອດປະໂຫຍກ 9 ພຸ້ນແຫຼະ ແມ່ອອກແຕ່ກີ້ ຢູ່ສະຖາບັນອົງຕື້ແຕ່ກີ້ເນາະ ນະ. ແຕ່ຍ້ອນການປ່ຽນແປງຫຼາຍໆຢ່າງ ເຮັດໃຫ້ລະບົບການສຶກສາສົງເຮົາກະຢຸດສະງັດໄປໃນຊ່ວງໜຶ່ງເນາະ. ສະນັ້ນບັດນີ້ຟື້ນແລ້ວ ເຮົາຟື້ນມາແລ້ວເນາະ ເຮົາຢຸດໄປໃນລະບົບການສຶກສາເຮົານີ້ 50 ປີແລ້ວ ລະບົບການສຶກສາສົງເຮົາ ບາລີເຮົາ ຢູ່ບ້ານເຮົາ 50 ປີ ຄິດເບິ່ງດູແມ່ອອກ 50 ປີ ຮະ ປະ 50 ປີເນາະ ແລະ ກົກຢູ່ໃສ ກາງຢູ່ໃສ ປາຍຢູ່ໃສເນາະ ໃນນີ້. ສະນັ້ນໃນນີ້ແຫຼະຟື້ນແມ່ອອກເດີ ຟື້ນກັບຄືນມາແລ້ວ. ຕອນນີ້ເຮົາກຳລັງປູກ ເກີດແລ້ວ ທີ່ມີມະຫາທີ່ໄປຮຽນຈົບມານີ້ ປະໂຫຍກ 9 ກໍມີ ບ້ານເຮົານີ້ຄືມະຫາຂາວນີ້ຈົບປະໂຫຍກ 9 ມະຫາຂາວນີ້ຄືແຮງບັນດານໃຈແຫຼະເນາະ ທີ່ເພິ່ນຈົບມາ ເພິ່ນລົງທັງເຟສທັງລາຍ ສຳພາດອອກອີ່ຫຍັງຕ່າງໆນີ້ ເປັນແຮງບັນດານໃຈໃຫ້ໃນລຸ້ນນ້ອງໆນີ້ ຄິດຢາກເດີນຕາມ ນີ້ເປັນວ່າເປັນແຮງບັນດານໃຈເດ້ ທີ່ ໂອ້ ໄປຮຽນແລ້ວ ຈົບປະໂຫຍກ 9 ມາ ນີ້ ແຕ່ວ່າລຸ້ນນ້ອງກໍເດີນຕາມ ມີກຳລັງໃຈ. ໃນລຸ້ນນີ້ ຊຸມເພິ່ນກໍຈະກ້າວໄປຄືຈົບປະໂຫຍກ 9 ນະ ເນາະ ນີ້ ພໍມີຜູ້ສ້າງແຮງບັນດານໃຈໃຫ້ ຊື່ອາຈານມະຫາຂາວ ອາຈານມະຫາບຸນຍະລັດນີ້ ເພິ່ນກໍຈົບປະໂຫຍກ 7 ຊຸມອາຈານມະຫາຕົ້ນ ຈົບປະໂຫຍກ 8 ມະຫາພອນສະຫວັນນີ້ກໍຈົບ ປະໂຫຍກ 7 ເນາະ. ນີ້ກໍຫຼາຍໆຢູ່ເດ້ ມາຫາຢູ່ສະຫວັນເຮົານີ້ ຈົບໄດ້ຢູ່ນີ້. ສະນັ້ນຈະວ່າມານີ້ ບໍ່ແມ່ນແຕ່ເທົ່າແຂວງເຮົານີ້ແຫຼະ ແຕ່ເພິ່ນຈັດນີ້ໄລ່ຕັ້ງແຕ່ເໜືອຮອດໃຕ້ ພາກເໜືອ ພາກກາງ ພາກໃຕ້ ເພິ່ນເອົາມາຈັດຢູ່ສະຫວັນເຮົານີ້ ຢູ່ວຽງຈັນນີ້ເພິ່ນກໍຊິຈັດປະໂຫຍກ 6 ຫາ 9 ເດ້. ຈະວ່າປີນີ້ເປັນປີເລີ່ມຕົ້ນແມ່ອອກ ເລີ່ມຕົ້ນສະຫວັນເດີ ກໍຍັງຊິມີປີຕໍ່ໆໄປເນາະ. ປີນີ້ຄືບໜຶ່ງ ແມ່ອອກ ໃຈບໍ່? ຈັດງານນັ້ນຄືບໜຶ່ງ ປີໜ້າຕ້ອງ ເອົາສອກໜຶ່ງບາດນີ້ ໃຈບໍ່? ປີຕໍ່ໆໄປອີກເອົາແຂນໜຶ່ງ ປີຕໍ່ໄປອີກ ວ່າເລີຍບາດນີ້ນະ. ເຫັນບໍ່? ມັນຕ້ອງເລີ່ມຈຸດຈາກນ້ອຍໆເນາະ ເພາະໂຕນີ້ເຮົາຕ້ອງຮຽນຮູ້ໄປພ້ອມ ເຮົາຕ້ອງສຶກສາໄປພ້ອມເດ້. ນີ້ ສະນັ້ນຈະວ່າການສຶກສານີ້ແມ່ອອກເດີ ບໍ່ວ່າທາງໂລກທາງທຳ ບໍ່ວ່າທາງໃດກໍຢ່າ ຕ້ອງອາໄສການສຶກສານະ. ສະນັ້ນພໍ່ແມ່ຄູບາອາຈານທັງໝົດນີ້ກໍ ຄັນເວົ້າແລ້ວກໍມີແຕ່ຢູ່ໃນຊົນນະບົດໝົດແຫຼະ ແມ່ອອກເນາະ. ບໍ່ແມ່ນວ່ານັກບວດຢູ່ນີ້ແມ່ອອກ ເກີບມາ 99% ເລີຍ 99% ເລີຍແມ່ອອກ ທີ່ນັກບວດເປັນຍາທ່ານ ເປັນມະຫາດັອກເຕີ ທີ່ບວດໃນວັດນີ້ ເກົ້າຍາທ່ານເວົ້າໄດ້ເລີຍວ່າ 99% ແມ່ນມາຈາກຊົນນະບົດບ້ານນອກນະ ໄດ ໂດຍຍັງບໍ່ທັນໄດ້ຮູ້ເຂົ້າໃຈ ອາໄສໄຕ່ເຕົ້າຂຶ້ນມາ ຈົນໄດ້ຮຽນຈົບສູງໆໄປນັ້ນ ເພາະການສຶກສານີ້ແມ່ອອກ ໃນນັ້ນນະ. ສະນັ້ນຈະວ່າຢາກໃຫ້ສົ່ງເສີມແມ່ອອກເດີ ຊ່ອຍກັນ ນີ້ຊິເປັນກຳລັງຫຼັກແທ້ໆ ໂດຍສະເພາະຄືພາສາບາລີນີ້ລະ ເນາະ ເຫັນວ່າເພິ່ນລາຍງານໃຫ້ຟັງໄວ້ນີ້ວ່າ ອັນຈຸດເລີ່ມຕົ້ນຫຍັງກະຢ່າແມ່ອອກ ເຮົາປັກກົກແຮ່ນະ ໃຫ້ມັນຖືກກ່ອນ ເຫັນບໍ່ ປະລິຍັດແມ່ອອກ ຄັນບໍ່ໄປຮຽນປະລິຍັດກ່ອນນີ້ແມ່ອອກ ອີ່ຫຍັງກະຢ່າ ແມ່ອອກຊິໄປເປັນແພດເປັນໝໍ ແມ່ນບໍ່? ແມ່ອອກຕ້ອງໄປຮຽນກ່ອນແມ່ນລະຫວາ? ຕ້ອງໄປຮຽນກ່ອນນະ ເອີ້ນນັ້ນຄືປະລິຍັດ. ຄັນເວົ້າທາງທຳເພິ່ນເອີ້ນວ່າປະລິຍັດ. ເມື່ອຮຽນຮູ້ຈັກ ໂອ້ ຫຼັກການແຫຼະ ແມ່ນບໍ່? ໝໍກໍແມ່ນບໍ່? ກໍສົມເຊັ່ນຕົວຢ່າງວ່າໄປຮຽນໝໍ ຮຽນແພດຮຽນໝໍ ຈ່າຍຢາເຈັບຫົວ ຈ່າຍຢາແນວໃດ? ເຈັບທ້ອງ ຈ່າຍຢາແນວໃດ? ແມ່ນລະຫວາ? ຜ່າຕັດເປັນແນວໃດ? ຕ້ອງຮູ້ກ່ອນໃດແມ່ອອກ ຕ້ອງຮູ້ກ່ອນໃດ ມັນຈັ່ງວ່າ ໂອ້ ວາງຢາໃຫ້ຄົນໄຂ້ ມັນຈຶ່ງຖືກປັບ ປັບ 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 ປັບເລີຍ. ແນ່ ຄັນບໍ່ໄປຮຽນປະລິຍັດນີ້ກ່ອນແມ່ອອກ ແມ່ອອກກໍຄັນບໍ່ໄປຮຽນໝໍຫຼັກການກ່ອນນີ້ ແມ່ອອກຊິມາໄປເປັນໝໍໄປສັກຢາໂລດໄດ້ບໍ່? ໄປປະຕິບັດໂລດໄດ້ບໍ່? ໄດ້ ມັນບໍ່ຖືກແມ່ອອກ ມັນຂ້າມ. ນີ້ຄືກັນແມ່ອອກ ທາງພຸດທະສາສະໜານີ້ແຮ່ງເຕັກຊ້ຳແມ່ອອກ ເພາະພາສາບາລີນີ້ມັນບໍ່ແມ່ນພາສາເຮົາ. ພາສາໃຜ? ບໍ່ແມ່ນພາສາລາວເດ້ແມ່ອອກ ແຮ່ງຍິ່ງຍາກຊ້ຳໄປອີກ ພາສາບາລີນະ ເພື່ອເຮົາຊິເຂົ້າອົກເຂົ້າໃຈ ເຫັນບໍ່? ມັນຕ້ອງໄປໃສ່ຮຽນກ່ອນເດ້ແມ່ອອກ ຄັນຮຽນປະລິຍັດຜິດ ປະຕິບັດ ມັນຊິຖືກຫຼືມັນຊິຜິດແມ່ອອກ? ຜິດເລີຍ ນັ້ນ. ສະນັ້ນເອີ້ນວ່າໂຕປະລິຍັດນີ້ສຳຄັນ ຄືເປັນເຂັມທິດແທ້ໆລະ. ພຸດທະສາສະໜາເຮົານີ້ຊິສອນຖືກສອນຜິດ ຄູບາອາຈານນີ້ຊິມາບອກແມ່ອອກ ອັນໃດຜິດອັນໃດຖືກ ນີ້ລະ ຄູບາອາຈານນີ້ຕ້ອງໄປຮຽນກ່ອນ ໄປຮຽນປະລິຍັດກ່ອນ. ເມື່ອເພິ່ນຮູ້ແລ້ວນີ້ມາບອກ ເອົາໄປປະຕິບັດໄດ້ແມ່ອອກ ມັນຈຶ່ງຖືກຕ້ອງເລີຍ ບໍ່ຜິດບໍ່ພ້ຽນ ບໍ່ນອກຫຼັກນອກເກນ ເຫັນບໍ່? ຄູ່ມື້ນີ້ເຫັນບໍ່ແມ່ອອກ ສັງຄົມເຮົາມັນເປັນແນວໃດ? ຜູ້ນັ້ນປະຕິບັດແນວນີ້ ຜູ້ນີ້ເຮັດແນວນີ້ ຍ້ອນຫຍັງ? ຍ້ອນນີ້ແຫຼະແມ່ອອກ ເຫັນບໍ່? ຍ້ອນເຮົາບໍ່ໄດ້ປະລິຍັດນີ້ແຫຼະ ເລິກເຊິ່ງເຂົ້າໃຈອີ່ຫຼີ. ແມ່ນລະວ່າ ບາງເທື່ອໄດ້ຍິນ ໄດ້ເຫັນຊື່ໆ ໄດ້ຍິນເວົ້າ ໄປເຮັດຜິດເດ້. ສະນັ້ນນີ້ ຄູບາອາຈານເພິ່ນໄປຮຽນ ນີ້ແຫຼະຊິເປັນກຳລັງຫຼັກແມ່ອອກ ມາເຜີຍແຜ່ພະສາສະໜາຊິຖືກຕ້ອງເນາະ. ອັນນີ້ຢາກໃຫ້ເຫັນຄວາມສຳຄັນຕົວນີ້ແຫຼະແມ່ອອກ ແລະໃຫ້ເຂົ້າໃຈໃນນີ້ແມ່ອອກ ພາສາລາວເຮົານີ້ ຍາທ່ານກາລັນຕີເລີຍວ່າ 70-80% ນີ້ເກີບວ່າພາສາບາລີສັນສະກິດເລີຍ ທີ່ເຮົາໃຊ້ກັນຢູ່ນີ້ແມ່ອອກ ລາກຖານແທ້ໆຂອງພາສາລາວເຮົາ. ພາສາລາວເຮົານີ້ເວົ້າແມ່ນບໍ່ ບາງຄຳນີ້ເຮົາແປບໍ່ໄດ້ເດ້ ແຕ່ເວົ້ານີ້ເຂົ້າໃຈກັນ ແມ່ນບໍ່? ເອົ້າ ເຊັ່ນໄປຕະຫຼາດ ເອົ້າ ແປແມ່ນບໍ່ ໄປຕະຫຼາດ ຄັນແປເປັນພາສາລາວເຮົາ ແປວ່າແນວໃດ? ຮະ? ມັນບໍ່ແມ່ນພາສາເຮົາໃດແມ່ນ ແຕ່ເວົ້າແລ້ວເຂົ້າໃຈ ແມ່ນລະຫວາ? ແນ່ ອັນນີ້ມັນເປັນພາສາບາລີແມ່ນສັນສະກິດແມ່ນ ໄປສະນີ ໄປແບບນີ້ແມ່ນອອກ. ອ້າວ ແປເບິ່ງ ແປພາສາລາວ ຮະ? ນັ້ນ ເຫັນບໍ່? ແຕ່ວ່າເວົ້າແລ້ວເປັນຫຍັງຈັ່ງເຂົ້າໃຈ? ຄົນເວົ້າກັນແລ້ວເປັນຫຍັງຈັ່ງເຂົ້າໃຈ? ເພາະວ່າເຮົາເກີດມາມັນໄດ້ຍິນຄຳ ຖ້ອຍຄຳແບບນີ້ແມ່ນບໍ່? ແຕ່ວ່າເຮົາບໍ່ຮູ້ຈັກເຄົ້າທີ່ມາຂອງພາສາເຮົາຊື່ໆເດ້. ສະນັ້ນນີ້ ຄູບາອາຈານທີ່ເພິ່ນໄປຮຽນມະຫານີ້ ມັນເໝືອນກັບຮູ້ຫຍັງແມ່ນອອກ ຕົ້ນກຳເນີດຂອງພາສາເຮົາ ວ່າຕົວໃດມັນແມ່ນພາສາລາວ ແລະມັນແມ່ນອັນໃດເປັນພາສາບາລີ ແລະມັນແມ່ນອັນໃດເປັນພາສາສັນສະກິດ. ເຮົາໃຊ້ຕົ້ນກຳເນີດຂອງພາສາ ນີ້ເດ້ ນີ້ເດ້ ບໍ່ແມ່ນບໍ່ດີເດ້ແມ່ອອກ. ນີ້ຄືຕົ້ນກຳເນີດຂອງພາສາລາວ ບາງຖ້ອຍບາງຄຳນັ້ນ ນີ້ມັນເປັນປະໂຫຍດ ເຫັນບໍ່? ສະນັ້ນຈັ່ງວ່າ ນີ້ແຫຼະແມ່ອອກ ພາສາບາລີນະ ເພາະວ່າເຮົາໃຊ້ເກືອບ ຄືຍາທ່ານເວົ້າ ເກືອບ 70% 70-80% ພາສາລາວເຮົາ ພາສາລາວກັບພາສາໄທນີ້ ເກືອບວ່າໃຊ້ພາສາບາລີສັນສະກິດນີ້ເກືອບເລີຍ 70-80% ເລີຍ. ສະນັ້ນ ຄັນເຮົາບໍ່ຮຽນອັນນີ້ ເຮົາໄດ້ຊິເຂົ້າໃຈແມ່ອອກ. ບັດຖາມທີ່ມາ ໃຊ້ພາສາລາວຕົ້ນກຳເນີດມາແຕ່ໃສ? ແບບດຽວກັບຄົນເຮົານີ້ບໍ່ຮູ້ຕະກຸນຕົວເອງວ່າມາແຕ່ໃສ. ໃຜພໍ່ເຖົ້າເຈົ້າ ໃຜພໍ່ເຖົ້າເຈົ້າອີກ ມາແຕ່ໃສແຕ່ໃສ ກົກຂອງເຮົາກໍ ເຮົາຕ້ອງຮຽນຮູ້ເດ້ແມ່ອອກ. ນີ້ຄືການເຮົາຮຽນບາລີນີ້ ເພາະວ່າພາສາລາວນີ້ ຖ້ອຍຄຳ ຄຳເວົ້າ ແມ້ແຕ່ຂຽນພຸ້ນແຫຼະແມ່ອອກ ພາສາຂຽນ ພາສາເວົ້າເລີຍ ມັນກ່ຽວຂ້ອງກັບພາສາບາລີສັນສະກິດເລີຍເນາະ. ຢາກໃຫ້ເຫັນຄວາມສຳຄັນອັນນີ້ເນາະ ພໍ່ແມ່ຂອງເຮົາທັງຫຼາຍ. ສະນັ້ນ ເຈົ້າວ່າເຮົາມາຈັດງານນີ້ແມ່ອອກ ສິ່ງທີ່ເຮົາໄດ້ແມ່ອອກເດີ ແລ້ວກໍຄູບາອາຈານເຮົານີ້ທັງຫຼາຍນີ້ ສິ່ງທີ່ເຮົາໄດ້ຈັດງານນີ້ນະ ເຮົາບໍ່ໄດ້ມຸ່ງຕົງໃນ ເອີ້ນວ່າວັດຖຸເນາະ ແຕ່ວ່າສິ່ງທີ່ເຮົາໄດ້ໃນການຈັດງານນີ້ ຄືເຮົາໄດ້ໃຫ້ກຳລັງໃຈແມ່ອອກ ໃຫ້ກຳລັງໃຈທີ່ພະລູກພະຫຼານເຮົານີ້ ເຂົາໄດ້ໄປຮ່ຳໄປຮຽນ. ໂອ້ຍ ຢ່າງໜ້ອຍພໍ່ແມ່ຄູບາອາຈານ ຫຼືວ່າອອກຕົນຍາດໂຍມ ຍັງໃຫ້ຂວັນກຳລັງໃຈ ຍັງຄິດຮອດຄິດເຖິງເນາະ. ຍັງຖາມຂ່າວຖາມຄາວຢູ່. ໂອ້ ເພິ່ນໄປນີ້ ເພິ່ນໄປເອງນີ້ ແຕ່ວ່າຢ່າງໜ້ອຍນີ້ກໍບໍ່ໄດ້ປະບໍ່ໄດ້ຖິ້ມ ຍັງຄິດຮອດຄິດເຖິງ ນີ້ ເຫັນບໍ່? ນີ້ຄືມາໃຫ້ກຳລັງໃຈເນາະ. ສອງ ແມ່ນທີ່ເຮົາຈັດງານນີ້ ສິ່ງທີ່ເຮົາໄດ້ ຄືນີ້ ພວກມະຫາທັງຫຼາຍທີ່ໄປຮຽນ ຜູ້ທີ່ຈົບແລ້ວ ແລະກໍກຳລັງສຶກສາຢູ່ ເພາະວ່າເພິ່ນຮຽນ ເພິ່ນບໍ່ໄດ້ຮຽນຢູ່ຈັງຫວັດດຽວໄດ໋ແມ່ອອກນີ້ ບໍ່ແມ່ນຮຽນຢູ່ສຳນັກດຽວໄດ໋ນີ້ນະ ຢູ່ຄົນລະສຳນັກເດ້. ໂອກາດທີ່ເພິ່ນໄດ້ມາປຸບມື້ນີ້ນີ້ ຄືຊົມລົມນັກສຶກສາບາລີນະ ຄືອາຈານມະຫາຂາວນີ້ ເພິ່ນມົນມາໝົດ ຊິໄປຮຽນຢູ່ປະເທດໄທ ຈັງຫວັດໃດກໍຢ່າ ຢູ່ໃສກໍຢ່າ ເພິ່ນແນະນຳເປັນຊົມລົມ ເພິ່ນຊິຮູ້ວ່າ ພະອົງນີ້ ເນນອົງນີ້ ຮຽນຢູ່ສຳນັກໃດ ຈັງຫວັດໃດ ອຳເພີໃດ ຢູ່ນຳໃຜ ເນນມີເທົ່າໃດ ພະມີເທົ່າໃດ ຮຽນປະໂຫຍກນັ້ນປະໂຫຍກນີ້ນະ ຊົມລົມນັກສຶກສາຄືອາຈານມະຫາຂາວເພິ່ນຊິຮູ້ເນາະ ຢູ່ເໜືອ ພາກເໜືອເທົ່າໃດ ພາກກາງເທົ່າໃດ ພາກໃຕ້ມີເທົ່າໃດ ພາກອີສານ ອີສານເໜືອ ອີສານໃຕ້ມີເທົ່າໃດ ເພິ່ນຊິຮູ້ໝົດ. ເພາະບາງເທື່ອເພິ່ນນະໄປຮຽນຢູ່ແຕ່ລະຄົນລະສຳນັກ ບໍ່ມີໂອກາດໄດ້ພົບກັນເດ້ ບາງເທື່ອນະ ບໍ່ໄດ້ພົບກັນເດ້ ບາງເທື່ອນະ ຄົງຢູ່ຄົນລະສຳນັກເດ້ ຄົນລະວັດວ່າຊັ້ນຊະ ແລະຄົນລະຈັງຫວັດອີກ. ບາງເທື່ອບໍ່ໄດ້ມີໂອກາດໄດ້ໄປພົບກັນນະ ຖາມເພິ່ນເບິ່ງຫາ. ອ້າວ ນີ້ໆໆ ເຫັນບໍ່? ບາງເທື່ອພຸ້ນ ບາງອົງພຸ້ນຢູ່ຊຽງໃໝ່ເດ້ ບາງອົງພຸ້ນຢູ່ອຸບົນພຸ້ນ. ອ້າວ ມັນໄກມາແດ່ ຜູ້ລາງອົງພຸ້ນຢູ່ກຸງເທບພຸ້ນແລ້ວ. ຫາໂອກາດທີ່ຈະໄດ້ອັນນັ້ນກັນນະ. ຄົນລາວເຮົາຄືກັນໄດ້ໄປຮຽນ ແຕ່ມັນບໍ່ໄດ້ໂອກາດໄດ້ພົບກັນ. ໃຜກໍຢູ່ບ່ອນໃຜບ່ອນມັນ. ແຕ່ວ່າເພິ່ນຈັດໂຄງການຊົມລົມນີ້ຂຶ້ນມານີ້ນະ ນີ້ເພິ່ນມົນມາ ມົນມາ ມົນມາເນາະ ເໜືອໃຕ້ ອີງຕາມຄວາມສະດວກເພິ່ນ ເພິ່ນມາໄດ້ກໍໄດ້. ນີ້ຢ່າງໜ້ອຍ 40 ປາຍ ເພິ່ນມາໄດ້ 25 ເກີນເຄິ່ງເນາະ. ເກີນເຄິ່ງນີ້ເພິ່ນມາໄດ້ແມ່ນບໍ່? ນີ້ມາເພິ່ນກໍຮູ້ກັນໄດ້ແມ່ນບໍ່? ມື້ນີ້ເພິ່ນກໍຊິຖາມກັນ ໂອ້ ຢູ່ຮຽນຢູ່ຈັງຫວັດໃດ ຮຽນຢູ່ສຳນັກໃດ ຢູ່ໃສ ນີ້ເພິ່ນກໍຊິຮູ້ຈັກກັນຂຶ້ນ. ໂອ້ ພະເນນລາວໄປຮຽນຢູ່ພຸ້ນກໍມີຫຼາຍອາດຫຼາຍອົງ ນັ້ນໆໆ ເພິ່ນກໍຮູ້ຈັກປະສານງານຫາກັນເດ້. ນີ້ໆໆ ອັນນີ້ຈຸດອັນທີສອງທີ່ດີນີ້ ຄືເອົານັກສຶກສາລາວເຮົານີ້ຊິໄປຮຽນທີ່ກະແຈກກະຈາຍຢູ່ສຳນັກນັ້ນສຳນີ້ ວັດນັ້ນວັດນີ້ ຈັງຫວັດນັ້ນ ເອົາມາພົບກັນ ເອົາມາພົບກັນ ມາເຫັນກັນ ມາສົນທະນາກັນເນາະ. ອັນທີສາມນີ້ ລູກຫຼານເຮົາທີ່ເຂົາໄປຮຽນນີ້ ພະສົງສາມະເນນ ຢ່າງໜ້ອຍໄດ້ກັບມາແມ່ນບໍ່? ແມ່ນບໍ່? ໄດ້ກັບມາບ້ານເຮົາເມືອງເຮົາ ກັບມາແລ້ວ ພໍ່ແມ່ຄູບາອາຈານຈັດງານແບບນີ້ຂຶ້ນ ແມ່ອອກ ຄືໃຫ້ຂວັນກຳລັງໃຈເຂົາເຈົ້າ ຢ່າງໜ້ອຍໄດ້ມາກາບ ມາໄຫວ້ ມາເຄົາລົບພໍ່ແມ່ຄູບາອາຈານຢູ່ທາງບ້ານເຮົາ ແລ້ວກໍມາພົບຍາດໂຍມອີກແລ້ວເນາະ ໄດ້ມາເຫັນຍາດເຫັນໂຍມນະ ມາເຫັນພໍ່ແມ່ຄູບາອາຈານ. ນີ້ ເຫັນບໍ່? ປັດໄຈທີ່ເຮົາຈັດງານນີ້ ບໍ່ແມ່ນເສຍໄດ໋ແມ່ອອກ ມີແຕ່ໄດ້. ອັນທີສາມ ທີສີ່ ຕໍ່ໄປ ສິ່ງທີ່ເຮົາໄດ້ຈັດງານນີ້ ຄືໄດ້ຫຍັງອີກນະແມ່ອອກ? ໄດ້ຄວາມສາມັກຄີລະຫວ່າງພະສົງກັບ ນີ້ ອອກຕົນຍາດໂຍມ ເຂົ້າໃຈບໍ່? ຄັນບໍ່ມີງານແບບນີ້ ພໍ່ອອກແມ່ອອກກໍບໍ່ໄດ້ມີໂອກາດດອກ. ຄັນບໍ່ມີງານແບບນີ້ ຍາທ່ານກໍບໍ່ໄດ້ມາ ມີໂອກາດໄດ້ມາເຫັນແມ່ອອກເນາະ ໄດ້ມາພົບປະແບບນີ້ ເຫັນບໍ່? ນີ້ຈະວ່າເຮົາຈັດງານແຕ່ລະຄັ້ງແຕ່ລະຄັ້ງນະ ບໍ່ແມ່ນເສຍໄດ໋ແມ່ອອກເດີ ເຮັດງານບຸນນັ້ນໄດ້ໄດ໋ແມ່ອອກ ບຸນຫຍັງກະຢ່າ ງານຫຍັງກະຢ່າ ຢ່າໄປເວົ້າວ່າຄືມາຈັດດຸແທ້ ຈັດບຸນ ຢ່າໄປຕິບຸນໄດ໋ແມ່ອອກເດີ. ພ ຜູ້ບາງຄົນຍັງເທື່ອໄດ້ຍິນ ມາຈັດງານດຸແທ້ ເຂົາວ່າ ຄືມາເຮັດບຸນດຸ. ໂອ້ຍ ມີບຸນຄູ່ມື້ນີ້ມັນດີແລ້ວ ຍາທ່ານວ່າ ມັນດີແລ້ວ. ມີກິດຈະກຳ ເຮົາຊິໄດ້ພົບກັນ ພໍ້ກັນ ເຫັນໜ້າເຫັນຕາ ຊ່ອຍເຫຼືອເກື້ອກູນສົງເຄາະເຊິ່ງກັນແລະກັນເດ້. ນີ້ ອັນນີ້ມັນເປັນປະໂຫຍດ. ສະນັ້ນ ມື້ນີ້ຈັ່ງວ່າຈັດງານ ຍາທ່ານມາເຫັນນີ້ກະດີອົກດີໃຈ ເຫັນບໍ່? ເຫັນພໍ່ແມ່ຄູບາອາຈານ ນີ້ເຫັນອາຈານມະຫາສິງຫານີ້ ຄັນບໍ່ໄດ້ຈັດງານນີ້ ເພິ່ນກໍບໍ່ໄດ້ມາດອກ. ແມ່ອອກວ່າເພິ່ນຢູ່ໃສ? ຮະ? ໄກປານໃດ? ຮະ? ຈັກກິໂລ? ຂ້າມນ້ຳຂ້າມທະເລມາພຸ້ນນະ. ເຮົາ ເບິ່ງດູນີ້ ນີ້ຍ້ອນວ່າຄວາມເອົາໃຈໃສ່ ຄວາມຕັ້ງອົກຕັ້ງໃຈ ຄວາມເສຍສະຫຼະ ເພື່ອງານນີ້ໂດຍສະເພາະເນາະ ບິນມາແຕ່ຕ່າງປະເທດ ເພື່ອມາງານນີ້ ມາສົມທົບກັບອາຈານມະຫາບຸນຍະລັດ ທີ່ເພິ່ນເປັນຫຼັກຢູ່ວັດຈອມເກດໄຊສີນີ້ ກໍເປັນແມ່ງານ ເພື່ອສົມທົບຂັບເຄື່ອນວຽກງານກ່ຽວກັບສ້າງກອງທຶນນີ້. ນີ້ ອັນນີ້ຍາທ່ານກະເຫັນແລ້ວກໍພູມໃຈດີໃຈນຳພໍ່ແມ່ຄູບາອາຈານທີ່ໄດ້ເສຍສະຫຼະ. ກະຕໍ່ໆໄປແມ່ອອກເດີ ຜູ້ໃດຢາກສົມທົບທຶນໃນກອງທຶນຂອງເພິ່ນຫັ້ນນະ ບໍລິຈາກເຂົ້າໄປເລື້ອຍໆ ແມ່ອອກ ໃຫ້ມັນຫຼາຍຂຶ້ນເນາະ. ບໍ່ຫາຫຼາຍດອກ ຫາແຕ່ເອົາເຂົ້າໄປເທື່ອລະໜ້ອຍ ເທື່ອລະໜ້ອຍ ຊ່ອຍເພິ່ນ. ປີລະສອງເທື່ອ ປີລະສາມເທື່ອ ປີລະສອງສາມເທື່ອກໍໄດ້ ໂອນເຂົ້າໄປສະໜັບສະໜູນຢູ່ໃນກອງທຶນຊົມລົມນີ້ນະ ແມ່ອອກ ກອງທຶນຂອງເພິ່ນນະ. ເພື່ອຫຍັງນີ້? ນີ້ເພື່ອສົ່ງເສີມພະລູກພະຫຼານເຮົາທີ່ເຂົາເຈົ້າໄປຕັ້ງອົກຕັ້ງໃຈ ໄປສຶກສາຮຽນຕາມບາລີນີ້. ນີ້ແຫຼະຖືເປັນກຳລັງຫຼັກແມ່ອອກ ທີ່ຈະຟື້ນຟູພະສາສະໜາ ແລະ ໃຫ້ມີໂຮງຮຽນບາລີຢູ່ບ້ານເຮົານີ້ຕໍ່ໄປເນາະ. ອັນນີ້ຄືເປັນຈຸດເລີ່ມຕົ້ນ. ສະນັ້ນຍາທ່ານມາຮ່ວມ ແລ້ວກະມາເປັນປະມຸກປະທານໃນການມອບທຶນການສຶກສາໃຫ້ແກ່ພະອາຈານມະຫາ ຕັ້ງແຕ່ປະໂຫຍກ 1 ຮອດປະໂຫຍກ 5 ຢູ່ທີ່ວັດຈອມເກດໄຊສີ ໃນມື້ນີ້ ຍາທ່ານກະດີອົກດີໃຈ ຊື່ນອົກຊື່ນໃຈນຳລູກສິດລູກຫາ ແລະກະພໍ່ແມ່ຄູບາອາຈານ ທີ່ໄດ້ເສຍສະຫຼະທັງແຮງກາຍ ແຮງໃຈ ສະຕິປັນຍາ ທຸກສິ່ງທຸກຢ່າງ ເພື່ອງານນີ້ໂດຍສະເພາະ. ສະນັ້ນຈັ່ງວ່າມື້ນີ້ ຍາທ່ານກະຂໍອະນຸໂມທະນາບຸນນຳ ທັງປະທານຊົມລົມນັກສຶກສາພະແນກບາລີ ແລະກະພໍ່ແມ່ຄູບາອາຈານອົງອື່ນໆ ທີ່ເອີ່ຍນາມກໍດີ ບໍ່ໄດ້ເອີ່ຍນາມກໍດີ ກໍເນາະ ທີ່ເປັນກຳລັງຫຼັກ ຊ່ອຍກັນໃນການຂັບເຄື່ອນກ່ຽວກັບວຽກງານດ້ານການສຶກສາ ທາງດ້ານພະສົງລາວເຮົານີ້ ໃຫ້ກວ້າງຂວາງ ແລະ ໃຫ້ຈະເລີນຕໍ່ໆໄປ ແລະ ກໍໃຫ້ແຜ່ກວ້າງຂວາງຕໍ່ໆໄປ. ອັນນີ້ແມ່ນພະສົງເຮົາແຫຼະ ຂ້ານ້ອຍ ທຸກອາດທຸກອົງ ທຸກວັດ ທີ່ເປັນກຳລັງຫຼັກຊ່ອຍໆກັນ. ນອກຈາກພະສົງແລ້ວ ກຳລັງຫຼັກອີກທີ່ສຳຄັນປະບໍ່ໄດ້ ຄືຍາດໂຍມ. ໂຕນີ້ເປັນກຳລັງຫຼັກ ເປັນສະປອນເຊີໃຫຍ່ແລ້ວ ເປັນບໍລິສັດໃຫຍ່ນະ ພຸດທະບໍລິສັດ ເຂົ້າໃຈບໍ່ແມ່ອອກ? ແມ່ອອກກໍຜູ້ໜຶ່ງແຫຼະ ພຸດທະບໍລິສັດ ພໍ່ອອກແມ່ອອກພະສົງ ນີ້ ຈັ່ງວ່າຊ່ອຍກັນ ຈັ່ງຈະເຮັດໃຫ້ໂຄງການນີ້ຍືນຍາວແມ່ອອກ ແລ້ວກໍໝັ້ນຄົງ ຖາວອນ ໃຫຍ່ໂຕ ກວ້າງຂວາງ ແລ້ວກໍເປັນປະໂຫຍດແກ່ພະສາສະໜາ ແລ້ວກໍເປັນປະໂຫຍດແກ່ສັງຄົມລາວເຮົາຕໍ່ໄປ. ເນາະ. ອັນນີ້ເຮົາທ້າຍສຸດ ສຸດທ້າຍນີ້ ຍັນທ່ານກໍຂໍອຳນາດຄຸນພະພຸດ ຄຸນພະທຳ ຄຸນພະສົງ ກັບຄຸນຄວາມດີທັງຫຼາຍທັງປວງ ທີ່ເຮົາໄດ້ພ້ອມພຽງກັນປະພຶດປະຕິບັດ ຕັ້ງແຕ່ອະດີດຈົນເຖິງປັດຈຸບັນ ຂໍຄຸນງາມຄວາມດີເຫຼົ່ານີ້ ຈົ່ງມາປົກປ້ອງຄຸ້ມຄອງ ໃຫ້ພໍ່ແມ່ຄູບາອາຈານ ອອກຕົນຍາດໂຍມທັງຫຼາຍ ຈົ່ງປາສະຈາກທຸກໂສກໂລກໄພໄຂ້ເຈັບ ທຸກສິ່ງທຸກປະການ ປາດຖະໜາສິ່ງໃດທີ່ເປັນໄປໂດຍຊອບປະກອບໂດຍທຳ ຂໍຄວາມປາດຖະໜາເຫຼົ່ານັ້ນຈົ່ງສຳເລັດ ຈົ່ງສຳເລັດ ຈົ່ງສຳເລັດທຸກອາດທຸກອົງ ທຸກທ່ານທຸກຄົນໂດຍເຖີດ. ສາທຸ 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 ອະນຸໂມທາມິ. ຂໍຂອບພະຄຸນໃນຄວາມເມດຕາຂອງພະເດດພະຄຸນແດ່ທ່ານໃຫຍ່ ປານ ສຸພັນໂທ ປະທານ ອພສ ແຂວງສະຫວັນນະເຂດ. ລຳດັບຕໍ່ໄປກໍຈະໄດ້ກາບນິມົນເນາະ ພະອາຈານມະຫາພອນສະຫວັນ ໄຊຍະທິດໂຕ ປະຮຽນທຳຫ້າປະໂຫຍກ ໄດ້ເຂົ້າຖວາຍບູຊາທຳ ອັນເກດພະເດດພະຄຸນແດ່ທ່ານໃຫຍ່ ປານ ສຸພັນໂທ ຂໍນິມົນ. ສາທຸ. ແລະກະນິມົນເນາະ ອາຈານມະຫາເສນາໄດ້ຖວາຍໄທຍະທານປັດໄຈເນາະ ແກ່ພະສົງ ພະເຖລະທີ່ໄດ້ກາບອາລາທະນານິມົນ ມາເປັນເນື້ອນາບຸນ ໄດ້ຂຶ້ນນັ່ງອາສະນະສົງທັງເກົ້າອົງເນາະ. ອັນນີ້ກະສາທຸນຳກັນເດີຍາດໂຍມ. ສາ